ຈົ້າສີສະຫວ່າງວັດທະນາ ແລະກໍອົງມົງກຸດລາຊະກຸມານ ມະເຫສີ ແລະ ຄຳພຸຍ ແລະກໍເຈົ້ານາຍທີ່ມີຄວາມຮູ້ຄວາມຫຼັກມາຈາກຕ່າງປະເທດຫັ້ນນະ ທີ່ມີຄວາມຮູ້ຄວາມຫຼັກ ມັນເອົາໄປຂ້າໄປແກງໝົດ ມັນບໍ່ມັກ ມັນຊັງ ມັນບອກບໍ່ໃຫ້ມີຄວາມຮູ້ຄວາມຫຼັກ ໃຫ້ຕົກນ້ຳຫົວພຽງກັນ ມັນເວົ້າ ແລ້ວກໍເປັນສະຫາຍກັນເບິດປະເທດ ບໍ່ມີນ້ອຍ ບໍ່ມີໃຫຍ່ ບໍ່ມີເຈົ້າ ບໍ່ມີນາຍ ດັ່ງນັ້ນມັນບອກເທົ່າກັນເບິດ ເປັນສະຫາຍເບິດ ເປັນສ່ຽວກັນເບິດປະເທດ ນ້ອຍກໍສ່ຽວ ໃຫຍ່ກໍສ່ຽວເບິດ ຄວາມໝາຍຂອງມັນ. ດັ່ງນັ້ນມັນຈຶ່ງເອົາຕັ້ງແຕ່ຄົນມາຈາກຖ້ຳ ຈາກປ່າ ຈາກພູ ຈາກຜາ ຈາກດົງ ມາຢູ່ໃນເມືອງ ເຂົ້າມາຢູ່ເມືອງ ຢູ່ເຮືອນສອງຊັ້ນ ສາມຊັ້ນ ແລ້ວກໍດັງໄຟແລ້ວ ດັງໄຟຢູ່ດັງເຮືອນສອງສາມຊັ້ນພຸ້ນ ຕາກເຄື່ອງເຕັມຢູ່ເທິງເນັງພຽກ ຕາກໄປເບິດທັງເຮືອນ ເຮືອນສອງສາມຊັ້ນກໍຢ່າ ເຮືອນເຈົ້າເຮືອນນາຍ. ບັດດຽວນີ້ນະ ພວກເພິ່ນລ່ຳລວຍແລ້ວ ຖືກພວກວຽງຈັນ ພວກສະຫວັນນະເຂດມາເປັນນາຍກິນຫົວເພິ່ນ ເຂົາເລີຍສ້າງລາຊະວັງບາດນີ້ນະ. ໃນວຽງຈັນມີລາຊະວັງຫຼາຍຫຼັງໃດ໋ ພວກສະຫາຍເອີຍ. ວ່າພວກສະຫາຍໄດ້ອີສັງ ກໍເບິ່ງເອົາແດ່ ໃຫ້ໄປເບິ່ງແດ່ ສະຫາຍໄດ້ຫຍັງ. ກູລະງຶດ ງຶດທີ່ສຸດ ໄດ້ງຶດພວກສະຫາຍນີ້ນະ ສົງໄສກິນອີຫຍັງມານໍ ສົງໄສກິນອາກຶດ ກິນນະ ກິນອາກຶນະ ມັນກິນອີຫຍັງມານະ. ມັນບໍ່ຈັກເດ້ ໄປເປັນຄອຍຮັບໃຊ້ເຂົາ ເຂັ່ນຂ້າຮາວີຜູ້ອື່ນ ບັດສຸດທ້າຍແລ້ວໄດ້ເປັນຫຍັງ? ໄດ້ສາມສາຍພາຍແລ້ວກໍກັບບ້ານເດ້ ບໍ່ໄດ້ຫຍັງເດ້ ເຮົານີ້ຍັງທຸກຍາກຄືເກົ່າເດ້. ແລ້ວດຽວນີ້ເຮົາກໍໃຫ້ອີແດງ ມັນໄປຢູ່ກຸງເທບພຸ້ນ ເຮົາສົ່ງລູກເຮົາໄປ ໄປຢູ່ໃສ? ມັນໄປຢູ່ກຸງເທບພຸ້ນ ມັນເຮັດວຽກຊັ້ນສູງໃດ໋. ແຕ່ລະມື້ແຕ່ລະວັນມັນກໍເຕັ້ນຢູ່ຮ້ານພຸ້ນແຫຼະ ອີແດງນັ້ນ ຫາເງິນໃດ໋. ລາງເທື່ອເຮົາກໍເຫັນມັນໄປພັດທະຍາພຸ້ນໃດ໋. ມີແຕ່ພວກຝຣັ່ງດັງໂມ້ພຸ້ນໃດ໋ ອີແດງໄປໃດ໋. ມັນໄປຮັບຕ້ອນແຂກຢູ່ພັດທະຍາ ອັນນັ້ນວຽກຊັ້ນສູງຂອງມັນໃດ໋ ອີແດງນີ້ ລູກເຮົານັ້ນ. ພີ່ນ້ອງເອີຍ ມັນພອດໃດ໋. ດຽວນີ້ເຮົານີ້ຈະໄດ້ຈະເລີນແລ້ວ ເຮົານີ້ ລູກເຮົາກໍໄດ້ສົ່ງໄປຮຽນກຸງເທບແລ້ວ ລູກເຮົາກໍໄດ້ສົ່ງໄປຮຽນພັດທະຍາແລ້ວໃດ໋ ລູກເຮົານີ້ນະ. ບັດມັນມານີ້ນະ ມັນໃສ່ເກີບຕີນຢ່ອງມາໃດ໋. ເຮົາບອກມັນໄປໄຖນາ ມັນກໍບໍ່ໄປ ເຮົາບອກມັນໄປດຳນາ ມັນກໍບໍ່ດຳ ແລ້ວມັນກໍບໍ່ຍອມລົງຂີ້ຕົມ ມັນບໍ່ຮູ້ຈັກທ້ອງໄຮ່ທ້ອງນາແຫຼະ ລູກເຮົາມັນກັບມາ ເພາະມັນໄປເຮັດວຽກຊັ້ນສູງ ເກີບມັນກໍໃສ່ສູງ ອີຫຍັງມັນກໍສູງເບິດ ກະໂປງມັນກໍເຮັດສູງໆເຂີນໆ ອີແດງຫັ້ນນະ ລູກເຮົານີ້ນະ. ນີ້ແຫຼະສະໄໝການປະຕິວັດເອີຍ. ມັນຂໍລາອີກບໍ່? ໂອ້ຍ ບໍ່ມີທາງຂໍລາ ເຂົາກໍໃຫ້ຢູ່ ແຕ່ເຂົາມີແນວອື່ນແລກ. ເອົ້າ ພີ່ນ້ອງວ່າຈັ່ງໃດ? ອັນນີ້ລະຊ້າງຊິຕາຍທ້າວເຄືອ ເສືອຊິຕາຍທ້າວໄມ້ ກໍເຫັນແລ້ວ. ເຮົາເຫັນແລ້ວ. ບາດນີ້ມາເວົ້າ ບາດນີ້ມາເວົ້າແມ່ນຫຍັງບາດນີ້? ຄິວບາ ໂດນັລ ທຣຳ ເວົ້າເປັນລາງໆວ່າ Rubio, il est célèbre, célèbre, il est célèbre, célèbre. Rubio ດັງຫຼາຍເດ້ Rubio ນີ້. ຖ້າຖາມວ່າຄັນດັງຫຼາຍແລ້ວ ມັນຊິບໍ່ຢູ່ນຳເຮົາ ມັນຊິໄປແລ້ວ ມັນຊິໄປບ່ອນອື່ນ. ຄວາມໝາຍພໍ່ໄທຍາໄທທຳວ່າ Rubio ນີ້ອາດຈະໄດ້ໄປເປັນປະທານາທິບໍດີ ປ່ຽນໜ້າທີ່ໄປເປັນປະທານາທິບໍດີປະເທດຄິວບາ. ຄວາມໝາຍຂອງພໍ່ໃຫຍ່ທຳ ຂ້າພະເຈົ້າຕີອອກໄດ໋ ໄປປົກຄອງຄິວບາ. ເປັນຫຍັງ? ເພາະ Rubio ເປັນຄົນຄິວບາ ເປັນຄົນຄິວແບນ ເວົ້າພາສາຄິວແບນໄດ້ ແລະກໍມີຄວາມຮູ້ ມີຄວາມສາມາດ. ເຫັນບໍ່? ເປັນລັດຖະມົນຕີຕ່າງປະເທດ ເປັນ Secretary ຂອງປະເທດ of State ອາເມລິກາ. ດັ່ງນັ້ນໄປປົກຄອງຄິວບາ ມັນກໍຈະເລີນລະຕິ ຄັນໄດ້ຜູ້ນີ້ໄປນະ. ຖາມວ່າຄົນອາເມລິກາເຂົາຊິໃຫ້ໄປບໍ່ນໍ? ເຂົາຊິໃຫ້ໄປບໍ່? ພໍ່ໃຫຍ່ທຳຊິແຕ່ງໄປປົກຄອງຄິວບາ. ຂ້າພະເຈົ້າວ່າຈັ່ງຊັ້ນໃດ໋. ຖ້າຂ້ອຍຢາກໄດ້ມື້ໃດກໍໄດ້ ຄິວບານີ້ ຂ້ອຍຈະຍຶດເອົາໂລດ. ບໍ່ການທະຫານກໍການເມືອງ ຂ້ອຍຊິເອົານີ້ນະ. ແລ້ວຂ້ອຍຊິສ້າງຄິວບານີ້ນະ ໃຫ້ຄົນຄິວບາມີຢູ່ມີກິນ ໃຫ້ມີການໄປການມາ ໃຫ້ມີການພັດທະນາ ໃຫ້ຄົນຄິວບາໃນອາເມລິກາ ຈາກຟລໍຣິດາ ຈາກລັດອື່ນ ກັບຄືນໄປລົງທຶນ ພີ່ນ້ອງ. ເຫັນແລ້ວບໍ່ຕົວຢ່າງ? ໂອ້ຍ ຢາກໃຫ້ເມືອງລາວເປັນຈັ່ງຊັ້ນເດ້ເນາະ. ຂ້າພະເຈົ້າຢາກໃຫ້ເມືອງລາວເປັນແນວນັ້ນເດ້. ຊິໄດ້ໂອກາດກັບຄືນໄປຊ່ອຍພີ່ຊ່ອຍນ້ອງ, ຊິໄດ້ໂອກາດກັບຄືນໄປຊົມກິ່ນອາຍຂອງບ້ານເມືອງເຮົາເນາະ. ຄືຊິດີໃຈເນາະ ຄັນຜູ້ໃດກໍໄດ້ ຄັນເປັນແບບນັ້ນ, ຄັນເປີດກວ້າງ, ຄັນມີເສລີພາບ ແລະ ລະບອບການປົກຄອງຄອມມິວນິດຫາຍໄປແລ້ວ. ຂ້າພະເຈົ້າກໍຢາກໃຫ້ຄົນຄິວບາໂຊກດີ. ບໍ່ໄດ້ເມືອລາວ, ຂ້າພະເຈົ້າກໍຊິໄປທ່ຽວຄິວບານີ້ແຫຼະ. ຊິຂີ່ຍົນຈອດໄປ ປີໜຶ່ງສອງສາມເທື່ອ ຂ້າພະເຈົ້າຊິບິນໄປ. ຄ່າປີ້ຍົນກໍເທົ່າໃດ? 500 ດອນ 1000 ດອນ. ຂ້າພະເຈົ້າຊິໄປຈັກສາມສີ່ຖ້ຽວແຕ່ປີໜຶ່ງ. ບໍ່ໄປລາວດອກ. ບໍ່ຢາກເຫັນໜ້າບັກທອງລຸນ. ຊິໄປຄິວບາດີກ່ອນ ຄັນຄິວບາປ່ຽນ. ສາທຸ ໃຫ້ຄິວບາປ່ຽນໄວໆເດີ ເປັນປະຊາທິປະໄຕໄວໆ. ຂ້າພະເຈົ້າຊິໄປເລາະ ໄປທ່ຽວ ຊິໄປຫຼິ້ນຄິວບາ ຊິໄປອາບນ້ຳທະເລນີ້ແຫຼະ. ແຕ່ວ່າບໍ່ໄດ້ ຄິວບາບໍ່ປ່ຽນກໍຢ່າ, ຂ້າພະເຈົ້າກໍໄປປະເທດອີ່ຫຍັງ République Dominicaine ຂ້າງກັນຫັ້ນແຫຼະ. ແນມໄປກໍເຫັນຢູ່ ເຫັນຄິວບາເນາະ. ຂີ່ຍົນໄປແນມເຫັນຢູ່ ສ່ອງເຫັນຢູ່ໃດ໋. ຫາດຄິວບາມັນງາມ ມັນສວຍ. ພໍ່ໃຫຍ່ທຳລາວກໍວ່າສວຍເດ້ ຄິວບານີ້ໃດ໋. ນີ້ແຫຼະພີ່ນ້ອງ ອະນາຄົດ. ຈອນວ່າ ຄືຄົນຄິວບາ ຖ້າອາເມລິກາຍຶດ ຢ່າໄປປານປອກກ້ວຍ ວ່າຊັ້ນ ງ່າຍປານປອກກ້ວຍ, ແຕ່ເຂົາຢາກໃຫ້ມັນລາບລື່ນ ຕາມເບິ່ງນີ້ນະ, ຢາກໃຫ້ຄົນຄິວບາພໍໃຈ. ຄັນມາໂກ ໂຣບິໂອກັບໄປ ກໍໃຫ້ຄົນຄິວບາຍອມຮັບ. ດັ່ງນັ້ນແຫຼະ ດັ່ງນັ້ນຕອນນີ້ຫຼານຊາຍຂອງຟີເດນ ກາສໂຕຣ ກຳລັງເຈລະຈາກັບມາໂກ ໂຣບິໂອຢູ່, ທ່ຽວມາຫຼາຍເທື່ອແລ້ວ. ທາງດຽວໃຫ້ປະທານາທິບໍດີຄິວບາຜູ້ປັດຈຸບັນນີ້ລົງ ແລະ ຫຼານຊາຍກັບມາໂກ ໂຣບິໂອນີ້ຮ່ວມມືກັນພັດທະນາຄິວບາ. ເປົ້າໝາຍຂອງອາເມລິກາຄືຊິແມ່ນຕົວນີ້, ແມ່ນຫຼານຊາຍຂອງຟີເດນ ກາສໂຕຣ, ລູກຊາຍຂອງຣາອູນ ກາສໂຕຣນັ້ນແຫຼະ ຈະພັດທະນາຄິວບາຮ່ວມກັນກັບຄົນຄິວບາຢູ່ພົ້ນທະເລ. ເຂົາຈະມານຳເຊີນເອົາຄົນຄິວບາພົ້ນທະເລກັບຄືນໄປສ້າງປະເທດ. ແໝ ຄິວບານີ້ກະຈະມີໂຊກດີກວ່າລາວບໍ່ຈັກນີ້ນະ. ແຕ່ພີ່ນ້ອງ ແຕ່ທ້າວທອງລຸນນີ້ຢາກມາບອກຄົນລາວກັບຄືນໄປຢູ່ໃຕ້ອຳນາດຜະເດັດການເພິ່ນ. ທຸຍ ໃຜຊິຢາກໄປ? ກູເບື່ອໜ້າບັກທອງລຸນ. ອັນໃດກໍວ່າເພື່ອປະຊາຊົນ, ອັນໃດກໍວ່າເພື່ອປະຊາຊົນ. ຂີ້ຕົວະ ຂີ້ຫຼອກ ຂີ້ລວງ. ອີໂປກຣິດ. ບັກທອງລຸນນີ້ນະ ອັນໃດກໍວ່າເພິ່ນດີເບິດ. ບໍ່ຍອມຮັບຄວາມຈິງ. ໃຜຊິເຊື່ອຫົວມັນພີ່ນ້ອງ? ຂ້າພະເຈົ້າບໍ່ເຊື່ອຫົວມັນຈັກດີ້. ສຳລັບຄິວບານີ້ ຂ້າພະເຈົ້າວ່າບໍ່ເກີນເດືອນໜ້ານີ້ດອກ. ເດືອນໜ້າຂ່າວດີແນ່ໆ. ແລ້ວສຳລັບອີຣານເດ ດຽວນີ້ເຫຼືອອີກ 8 ວັນທີ່ຂ້າພະເຈົ້າເວົ້າມານີ້ນະ. ໃນ 8 ວັນນີ້ກໍຢ່າງໜ້ອຍກໍແກ້ໄຂໄປຫຼາຍແລ້ວ. ຕອນນີ້ຜູ້ນຳອີຣານນັ້ນຕາຍເກືອບເບິດແລ້ວພີ່ນ້ອງ. ແລ້ວໃນຮອມຸສນັ້ນ ທີ່ຈິງແລ້ວພໍ່ໃຫຍ່ທຳຢາກລອງເບິ່ງ, ຢາກລອງເບິ່ງນາໂຕ, ຢາກລອງເບິ່ງປະເທດພັນທະມິດ ເຮັດສັນຕິຂໍຄວາມຊ່ວຍເຫຼືອລອງເບິ່ງ, ເທສເບິ່ງ, ເທສເບິ່ງ. ອັນນັ້ນໂຈກຂອງພໍ່ໃຫຍ່ໂຕ, ພໍ່ໃຫຍ່ທຳນີ້ໄດ້ຜົນໃດ໋. ລາວເທສເບິ່ງຫົວໃຈຂອງຄົນ. ລາວວ່າ ມາຊ່ອຍຂ້ອຍແດ່ help me, help me ລາວວ່າ help me security, security ອັນນັ້ນ ຮອມຸສ. ແຕ່ວ່າພວກເພິ່ນບໍ່ຍອມໃດ໋, ບໍ່ຍອມຊ່ອຍໃດ໋. ເພິ່ນຂັດເພິ່ນລັງໃດ໋. ພໍ່ໃຫຍ່ທຳລາວວ່າ ຂ້ອຍນີ້ຊ່ອຍພວກຢູໂຣບມາຫຼາຍແລ້ວ. ຂ້ອຍເອົາທະຫານໄປປະຈຳຢູ່ເຢຍລະມັນ, ໄປປະຈຳຢູ່ປະເທດປີເດີແລສ, ໄປປະຈຳປົກປ້ອງຄົນຢູໂຣບນີ້ນະ ຕັ້ງຫຼາຍແສນຄົນ, ເງິນຄຳເບິດປີລະຫຼາຍພັນລ້ານ. ດັ່ງນັ້ນຖອນອອກມາຊະ ພໍ່ໃຫຍ່ທຳ, ຖອນທະຫານເຫຼົ່ານັ້ນມາຊະ, ປ່ອຍໃຫ້ຣັດເຊຍຄືບເຂົ້າມາ. ເປັນແນວໃດຢູໂຣບນີ້ນະ? ຜູ້ຊິເດືອດຮ້ອນກ່ອນໝູ່ແມ່ນຜູ້ໃດນີ້ນະ? ໃດ ດັ່ງນັ້ນລາງຄົນກໍວ່າ ຣັດເຊຍຊິຕີອາເມລິກາ ແລ້ວອາເມລິກາເພິ່ນວ່າ ຄົນໄທຫຼາຍຄົນກໍໂຄສະນາແບບນັ້ນ ຄົນລາວຫຼາຍຄົນກໍໂຄສະນາແບບນັ້ນ. ແມ່ນແລ້ວ CBU 72 ໄປລົງຫັ້ນຮຽບຮ້ອຍແລ້ວແຫຼະ. ສະບາຍດີດອນຈິກ ສະບາຍດີເຄເຈເດີ. ດັ່ງນັ້ນພີ່ນ້ອງ ໃນເມື່ອວ່າອາເມລິກາເສຍຢ່າງ ເຂົາມີເທັກນິກໃນກົນລໍ້ກົນຫຼອກຂອງເຂົາ ເພື່ອຈະຢັ້ງເຊີງເບິ່ງ ຢັ້ງໃຈພັນທະມິດຂອງເຂົາເບິ່ງ ແມ່ນພັນທະມິດແທ້ບໍ່? ເພື່ອນກິນບໍ່ ຫຼືເພື່ອນແທ້? ເພື່ອນຕາຍຫຼືເພື່ອນແທ້? ເຂົາກໍເບິ່ງ. ດັ່ງນັ້ນຄຳເວົ້າຂອງເຂົານັ້ນ ເຂົາຈຶ່ງລອງເບິ່ງ. ກະຄຳຕອບເຂົາກໍໄດ້ແລ້ວ ເພິ່ນວ່າເຂົາບໍ່ໄດ້ເຊີນເຮັດ ບໍ່ໄດ້ປຶກສາເພິ່ນຕອນເຮັດສົງຄາມກໍໄດ້ ບາດນີ້ລະຊິມາຮ້ອງຫາ ທຳໄປບໍ່ລອດແລ້ວ ເພິ່ນກໍວ່າຊັ້ນເດ້. ເພິ່ນກໍເອົານາຍພົນຝຣັ່ງຫັ້ນແຫຼະ ນາຍພົນຝຣັ່ງມາຢູ່ຫັ້ນແຫຼະ ນາຍພົນນັ້ນ ພີ່ສັງ ຈັກກອບບໍ ເອົາມາເວົ້າເລື້ອຍໆ ນາຍພົນທີ່ຕ້ານອາເມລິການະ ພີ່ສັງ ນາຍພົນຂອງຝຣັ່ງຫັ້ນນະ ເຄີຍເຮັດວຽກຢູ່ນາໂຕ້ນະ ເອົາມາໂຈມຕີແຕ່ເຖົ້າຖ້ຳຢູ່ພໍປານນັ້ນແຫຼະ. ສະບາຍດີນ້ອງທະນາພອນ. ດັ່ງນັ້ນພີ່ນ້ອງ ເລື່ອງນີ້ນະ ອາເມລິກາເຂົາເໜືອຟ້າ ເຂົາເຮັດເສິກນັ້ນ ຄັນເຂົາບໍ່ແນ່ເຂົາບໍ່ເຮັດດອກ ເຂົາເຮັດນະເຂົາແນ່. ຕອນນີ້ນະພີ່ນ້ອງ ອາເມລິກາຈະໃຊ້ໃຜ? ໃຊ້ປາກີສະຖານ ຟາດກັບຕາລີບານ. ຕາລີບານອ່ອນແອ ອາເມລິກາກັບຄືນໄປແນ່ນອນ ກັບຄືນໄປ ກັບຄືນໄປຊ່ອຍປະຊາຊົນອັຟການ ໃນອະນາຄົດ ມັນຈະເປັນໄປແນວນັ້ນໄດ໋ພີ່ນ້ອງ ຕາມຂ້າພະເຈົ້າເບິ່ງ. ພໍ່ໃຫຍ່ທຳນີ້ ປ່ອຍໃຫ້ມັນເປັນແບບນີ້ ເປັນຫຍັງ? ບໍ່ແມ່ນວ່າເຮັດບໍ່ໄດ້ ຊິກວາດລຽບປູພົມໂລດກໍໄດ້ ແຕ່ພໍ່ໃຫຍ່ທຳນັ້ນມີຫຼັກການ ບໍ່ໃຫ້ປະຊາຊົນຕາຍຫຼາຍ ຈັ່ງເອົາແຕ່ເປັນເປົ້າ ເປັນເປົ້າ ເປັນເປົ້າ ເປັນບ່ອນໄປເທົ່ານັ້ນ ແລະ ໃຫ້ມີການປ່ຽນແປງການປົກຄອງໃນອີຣານ ໃຫ້ປະຊາຊົນອີຣານລຸກຂຶ້ນ ຕັດຫົວມັນແລ້ວ ງູຫັ້ນນະ ມັນລອຍໄປບໍ່ເປັນແລ້ວ ປະຊາຊົນກໍເອົາມາຕົ້ມກິນ ຕົ້ມງູຫັ້ນນະ ຈະເປັນຈັ່ງຊີ້. ດັ່ງນັ້ນພວກຝ່າຍຄ້ານຢູ່ຕ່າງປະເທດ ເຈົ້າປາລາວີນີ້ນະ ກະລວບລວມໄຟຟ້າປະຊາກອນທົ່ວໂລກພີ່ນ້ອງ. ໂອ້ຍ ເປັນຕາສະອອນເດີ ເປັນຕາສະອອນນຳເພິ່ນເດີ ໃຫ້ເພິ່ນໄຊຊະນະຜາບແພ້ໝູ່ມານເດີ. ເຈົ້າອົງຊາຍປາລາວີນີ້ ນຳຊາດອີຣານກັບຄືນມາຍິ່ງໃຫຍ່ ແລະ ຈະເລີນເດີ. ນີ້ ເຮົາບໍ່ຢາກເຫັນບໍ່ແບບນີ້ນະ? ເຮົາບໍ່ຢາກເຫັນບໍ່? ພີ່ນ້ອງຄົນໄທຄິດຈັ່ງໃດກໍແລ້ວແຕ່ພີ່ນ້ອງ ແຕ່ວ່າເລື່ອງຄວາມຈິງກໍເປັນຈັ່ງຊັ້ນແຫຼະ. ອາເມລິການີ້ ເຂົາຢັ້ງເຊີງພັນທະມິດ ດັ່ງພວກຕາເວັນອອກກາງ ຊາອຸດີອາຣາເບຍ ບາເຣນ ກາຕາ ໂຄເວດ ຕ່າງໆຢູ່ແຖວນັ້ນ ໂອມານ ແຕ່ນັ້ນແຖວນັ້ນນະ. ແຕ່ກ່ອນນັ້ນບໍ່ໃຫ້ອາເມລິກາເຮັດເສິກຢູ່ຫັ້ນ ບໍ່ໃຫ້ລົງສະຖານທີ່ຢູ່ຫັ້ນ ໃຫ້ອອກໄປ. ແຕ່ໃນທີ່ສຸດ ລູກລະເບີດຕົກໃສ່ຫົວບາດນີ້ ຕົກໃສ່ຖັງນ້ຳມັນ. ສະບາຍດີກວ້າງຫວ່າງ. ສຸດທ້າຍພີ່ນ້ອງ ປະເທດຊາອຸ ປະເທດກາຕາ ປະເທດຕ່າງໆ ປະກາດຮ່ວມມືກັບອາເມລິກາເບິດ. ອາເມລິກາ ໂອ້ຍ ຂ້ອຍຊິຢຸດຖິ້ມລະເບີດແລ້ວ ຂ້ອຍຊິເຊົາແລ້ວ ພໍແລ້ວ ເທົ່ານີ້ແຫຼະ. ປະເທດເຫຼົ່ານັ້ນ ຢ່າຟ້າວ ຢ່າຟ້າວ ຂ້ອຍຊິເອົາເງິນໃຫ້ເຈົ້າ ຂ້ອຍຊິເອົາເງິນໃຫ້ເຈົ້າໄປຊື້ອາວຸດ ເປັນຫຼາຍພັນລ້ານໄດ໋ ມອບໃຫ້ໄດ໋. ພໍ່ໃຫຍ່ທຳລາວມີກົນເກມຂອງລາວໄດ໋ ເອົາເງິນໃຫ້ລາວແລ້ວ. ບາດນີ້ ພໍ່ໃຫຍ່ທຳກໍວ່າ ຂ້ອຍບໍ່ທັນຢຸດດອກ ຂ້ອຍຊິຕັດຫົວມັນໃຫ້ໝົດ. ເພາະວ່າຄົນອາຣັບທັງໝົດແຖວນັ້ນນະ ພວກຊຸນີນີ້ນະ ຈະຕັດຈັດການກັບພວກທີ່ເປັນປໍລະປັກກັບອັນຫົວຮຸນແຮງກັບອັນລະບອບອາຣັບນີ້ນະ ແຖວອັນນັ້ນນະ ມັນກາຍເປັນສົງຄາມພູ